ໂດຍ. ແນະນຳຊື່ເບິ່ງດູນ້ອງລະ. ນ້ຳຝົນ. ນ້ອງນ້ຳຝົນ. ໂດຍ. ອາຍຸຈັກປີ? 20. ອາຍຸ 20 ປີບໍ? ໂດຍ. ເຄີຍມີຄອບຄົວບໍ່ນ້ອງລະ? ບໍ່ເຄີຍ. ຍັງບໍ່ເຄີຍສ້າງຄອບຄົວເນາະ. ໂດຍ. ທີ່ຜ່ານມານ້ອງກໍເຄີຍໂອ້ລົມຜູ້ບ່າວຢູ່ບໍ່ຊະ? ເຄີຍ. ເຄີຍຢູ່ເນາະ. ໂດຍ. ໂດຍ ແລະຄືປັດຈຸບັນນີ້ຄົນໂອ້ຄົນລົມນີ້ມີຢູ່ບໍ່? ກໍພໍມີຢູ່. ຍັງບໍ່ຖືກໃຈບໍ? ໂດຍ. ໂອ້ ໂດຍ ກໍເລີຍວ່າອອກມາເປີດໃຈເນາະ. ໂດຍ. ຫາຄົນໂອ້ຄົນລົມ. ນ້ອງອອກມາເປີດໃຈໃນລອບນີ້ນີ້ ນ້ອງພ້ອມສ້າງຄອບຄົວເລີຍບໍ່ນ້ອງລະ? ຍັງບໍ່ພ້ອມ. ຍັງບໍ່ພ້ອມບໍ? ໂດຍ. ຄິດວ່າອາຍຸຈັກປີຈັ່ງຊິພ້ອມ? ປະມານ 25 ຫຼືວ່າ 27 ພຸ້ນແຫຼະ. ຖືວ່າຍັງອີກ 5-6 ປີ. ຍັງອີກ 7 ປີ ເວົ້າງ່າຍໆ ພຸ້ນແຫຼະເນາະ. ໂອ້ ກໍຖືວ່າຕອນນີ້ນີ້ຢາກໄດ້ແຄ່ຊູ້ແຟນເນາະ. ໂດຍ. ແຕ່ວ່າຍັງບໍ່ພ້ອມສ້າງພ້ອມສາ. ແລ້ວປັດຈຸບັນນີ້ນ້ອງໄດ້ເຮັດວຽກເຮັດງານຫຍັງຊັ້ນນ້ອງລະ? ຂາຍເຄື່ອງ ຂາຍລູກຊີ້ນ. ເປັນຮ້ານນ້ອງເອງແມ່ນບໍ່? ໂດຍ. ໂອ້ ນ້ອງຂາຍຢູ່ໃສ? ຂາຍຢູ່ນອກ. ຢູ່ນອກທາງພຸ້ນ? ໂດຍ. ຂາຍທຸກມື້ບໍ່ນ້ອງ? ໂດຍ ຂາຍທຸກມື້. ຮ້ານເຈົ້າຕອນນີ້ຄືໄດ້ສະເພາະທ່າ? ທັນໄດ້ເປີດ ເປີດປະມານຕອນແລງໆ ແບບ ຄິດວ່າເປີດຊ່ວງເຊົ້າເນາະ ຊັ້ນເນາະ. ລູກຄ້າມາຕອນແລງ. ເປີດຊ່ວງແລງບໍ່ນ້ອງລະ? ໂດຍ. ແລ້ວນ້ອງປິດຮ້ານຈັກໂມງຊະ? ປິດປະມານ 8 ໂມງ 9 ໂມງ. ໂດຍ ແບບລາຍໄດ້ອີ່ຫຍັງກໍໂອເຄຢູ່ບໍ່? ກະໄດ້ມື້ 2-3 ແສນ. ກຳໄລບໍ່ນີ້? ໂອ້ ທັງທຶນທັງກຳໄລ 2-3 ແສນ. ແບບບາງມື້ກໍໄດ້ປະມານ 4-5 ແສນ. ມັນກໍເປັນບາງມື້ ເຂົາເຈົ້າກໍບໍ່ໄດ້ກິນຄູ່ມື້. ແລ້ວແຕ່ເນາະ. ໂດຍ. ແຕ່ວ່າລູກຄ້າເພິ່ນ ມື້ນີ້ເພິ່ນຊິກິນຫຼາຍຫຼືກິນໜ້ອຍ ຫຼືວ່າມີຄົນເຂົ້າມາຊື້ໜ້ອຍຫຼາຍເນາະ. ໂດຍ ກໍແລ້ວແຕ່ເພິ່ນສັ່ງ. ໂອ້ ເພິ່ນຊິສັ່ງບໍ? ແບບຂາຍປະມານແບບວ່າແຈ່ວຈີນ ແບບໃສ່ລູກຊີ້ນ ຄ້າຍໆວ່າປີ້ງຈີນ. ໂອ້ ເວົ້າງ່າຍໆກໍຄືປີ້ງຈີນເນາະ. ໂດຍ. ອໍ ແຕ່ວ່າເຄື່ອງມັນບໍ່ໄດ້ຫຼາຍຄືແບບໃນເມືອງເຂົາເຈົ້າຫັ້ນແຫຼະ. ປີ້ງລູກຊີ້ນນີ້ມີແຕ່ຮ້ານນ້ອງຄົນດຽວບໍ? ໂດຍ. ໂດຍ ແລະນ້ອງຊິມີເວລາລົມຜູ້ບ່າວຢູ່ບໍ່ຊະນ້ອງລະ? ມີ. ມີເນາະ. ໂດຍ. ໂດຍ ຄືມື້ນີ້ລວມໆແລ້ວນ້ອງອອກມາເປີດໃຈນີ້ ນ້ອງມັກຜູ້ບ່າວທາງໃດ? ທາງໃດກໍໄດ້ ທາງຝັ່ງໄທກໍໄດ້. ໄດ້ເບິດເນາະ. ໂດຍ. ອໍ ເລື່ອງອາຍຸຂອງເພິ່ນເດຊະນ້ອງ? ກໍແລ້ວແຕ່ແບບເບິ່ງໄປກ່ອນນີ້ແຫຼະ. ເຄີຍລົມຢູ່ບໍ່ຜູ້ບ່າວລຸ້ນໃຫຍ່? ເຄີຍ. ເຄີຍເນາະ. ມີຄວາມແຕກຕ່າງກັນບໍ່ນ້ອງຫຼ້າ ລົມໄວລຸ້ນກັບຜູ້ໃຫຍ່ນີ້? ແຕກຕ່າງ ເພາະວ່າເພິ່ນຊິເປັນຜູ້ໃຫຍ່ກວ່າ ແບບເປັນຜູ້ນຳໃຫ້ເຮົາແບບນີ້. ໂດຍ ແລະນ້ອງມັກແບບໃດຊະຫຼາຍກວ່າ ໄວລຸ້ນກັບຜູ້ໃຫຍ່ນີ້? ມັກຜູ້ໃຫຍ່ຫຼາຍກວ່າ ເພາະວ່ານິໄສເພິ່ນກໍດີ. ອັນນີ້ເທົ່າທີ່ວ່າເຄີຍລົມມາເນາະ. ໂດຍ. ອໍ 60 ແບບນີ້ນ້ອງລົມໄດ້ບໍ່ແບບນີ້? ໂດຍ ໄດ້. ນ້ອງບໍ່ຕິວ່າເພິ່ນເຖົ້າເກີນໄປບໍ່ນ້ອງຫຼ້າ? ບໍ່ຕິ. ໂດຍ ພໍ່ຮ້າງພໍ່ໝ້າຍລູກຕິດລົມໄດ້ບໍ່? ໂດຍ ກະເບິ່ງໄປກ່ອນຕອນນີ້. ໂດຍ ເບິ່ງຄວາມເປັນຈິງກ່ອນເນາະ. ໂດຍ. ຄືແບບວ່ານ້ອງວ່າອາຍຸ 25 ຫາ 27 ຈັ່ງຊິສ້າງນີ້ ຄືແບບຊ່ວງນີ້ນີ້ຢາກຫາເງິນຢູ່ແມ່ນບໍ່? ໂດຍ. ຍັງຫາເງິນສົ່ງລົດ. ໂອ້ ຫາເງິນສົ່ງລົດ. ສົ່ງເດືອນໜຶ່ງເທົ່າໃດນ້ອງຫຼ້າ? ເດືອນລະລ້ານ 2 ລ້ານ. 2 ລ້ານ ຖ້າຕີໄປເລີຍກະ. ຈັກປີຈັ່ງຊິເບິດນີ້? 3 ປີ. 3 ປີ. ລົດທີ່ນ້ອງຂີ່ນີ້ບໍ? ໂດຍ. ອໍ. ໂດຍ ກໍຖືວ່າອາຊີບຂອງນ້ອງນີ້ ຂາຍປີ້ງຈີນນີ້ ທີ່ວ່າເກັບເງິນສົ່ງຄ່າລົດ. ອໍ ຖືວ່າເກັ່ງເນາະສາວນົກ. ໂດຍ. ໂດຍ ນ້ອງມີສະເປັກຕາຍໂຕບໍ່ນີ້? ບໍ່ມີ. ບໍ່ມີບໍ? ບໍ່ວ່າຜູ້ຈົບຜູ້ງາມ. ມັກຢູ່ບໍ່ສະຜູ້ບ່າວໜ້າຕາດີນີ້? ກໍມັກ ຄັນໜ້າຕາດີກະນິໄສບໍ່ດີກໍບໍ່ມັກ. ຖ້າໜ້າຕາດີນິໄສບໍ່ດີຖືວ່າບໍ່ຜ່ານເນາະ. ໂດຍ. ນ້ອງມັກຜູ້ຊາຍແບບໃດສະນ້ອງຫຼ້າ? ມັກຜູ້ຊາຍທີ່ເປັນຜູ້ໃຫຍ່ ແລ້ວກະນິໄສດີກັບເຮົາ ກັບຄອບຄົວເຮົາ ແບບຊິຮັກຄອບຄົວເຮົານຳແບບນີ້. ມັກແບບນີ້ເນາະ. ໂດຍ. ຕໍ່ໃຫ້ເພິ່ນມີອາຍຸກໍຕາມແມ່ນບໍ່? ໂດຍ. ໂດຍ ກິນເຫຼົ້າກິນເບຍສູບຢາໄດ້ບໍ່ນ້ອງຫຼ້າ? ມັກບໍ່? ບໍ່ມັກ. ບໍ່ມັກເນາະ. ສ່ວນໂຕນ້ອງເອງນີ້ກິນຢູ່ບໍ່ເຫຼົ້າເບຍນີ້? ບໍ່ສູ່ກິນ. ຄັນວ່າໄປງານ ຫຼືວ່າມີງານກໍກິນ. ໂອ້ ກິນສະເພາະທີ່ວ່າມີງານ. ໂດຍ. ແປວ່າກິນຊຸມແຊວແຕ່ລະມື້ນີ້ບໍ່ໄດ້ກິນ. ໂດຍ. ຖ້າວ່າຄົນທີ່ຊິເຂົ້າມາຫານີ້ ເຫຼົ້າເບຍນີ້ກິນໄດ້ເປັນບາງຄັ້ງບາງຄາວນີ້ໄດ້ບໍ່? ໄດ້ ແຕ່ກິນຊ່ວງມີງານ ແບບມີດອງ ຫຼືວ່າພີ່ນ້ອງມາເຮືອນນີ້ໄດ້. ໂດຍ ຖ້າວ່າກິນທຸກມື້ນີ້ຖືວ່າບໍ່ໄດ້ເນາະ. ໂດຍ. ແຕ່ວ່າສູບຢານີ້ບໍ່ມັກແມ່ນບໍ່? ບໍ່ມັກ. ກໍຖືວ່າຜູ້ຊາຍສູບຢານີ້ຕັດອອກເນາະສາວນົກ. ໂດຍ. ເພາະວ່າທາງນ້ອງເພິ່ນນີ້ບໍ່ມັກ ແພ້ກິນມັນບໍ່ນ້ອງຫຼ້າ ຫຼືວ່າຕັ້ງບໍ່ມັກເລີຍ? ມັນຂິວ. ແລ້ວເຂົາເຈົ້າສູບໃກ້ໆ ມັນຂິວ. ຮາກແບບ ມັນຂະຍຸຮາກຫັ້ນນະ ແບບ ໂດຍ. ຄັນບາງຄົນກໍແພ້ງ່າຍ ກໍຄືຢູ່ໄກກໍຍັງໄດ້ກິນເນາະ. ແມ່ນ. ໂດຍ. ໂດຍ ນອກຈາກວ່າເພິ່ນນີ້ເລີກຢາສູບເນາະ. ໂດຍ. ກໍເຂົ້າມາໂອ້ມາລົມເບິ່ງ ຖ້າວ່າເຈົ້ານີ້ເລີກໄດ້ເນາະ. ໂດຍ. ໂດຍ ນ້ອງມັກຜູ້ບ່າວອາຊີບຫຍັງນ້ອງຫຼ້າ? ອາຊີບແບບໃດກໍໄດ້ ອິດສະຫຼະກໍໄດ້. ໂດຍ ເປັນນາຍຕົວເອງ. ໂດຍ. ສາມາດແບບວ່າເບິ່ງແຍງເຮົາໄດ້ເນາະ. ໂດຍ. ບໍ່ເຮັດໃຫ້ເຮົາເດືອດຮ້ອນ ກໍຖືວ່າໄດ້ເນາະ. ໂດຍ. ໂດຍ ຄືໃນຊ່ວງແບບວ່າຕອນນີ້ກໍໃກ້ຊິຮອດສົງການແລ້ວເນາະ ຖ້າວ່າຜູ້ບ່າວຢາກມາຫາເດຊະນ້ອງຫຼ້າ? ສົງການ ກັບໄປຫາຍ່າຢູ່ບ້ານ. ເພາະວ່າເພິ່ນຢູ່ຜູ້ດຽວດຽວນີ້. ຍ່າ ປູ່ ຍ່ານ້ອງເສຍ ປູ່ເສຍຫວ່າງເດືອນກີ້ນີ້. ໂອ້ ສົງການນີ້ເຈົ້ານີ້ຢູ່ເມືອງທາງບ້ານ. ໂດຍ. ເມືອງຫາຍ່າ. ໂດຍ. ຢູ່ບ້ານຫຍັງນ້ອງຫຼ້າ? ບ້ານໜອງອາຫົງນ້ອຍ. ໜອງອາຫົງນ້ອຍ. ໄປທາງນີ້ແລ້ວເນາະ. ໂດຍ. ທາງເຊໂນ. ຊິເມືອຫາຍ່າເນາະ ຖ້າວ່າໜຸ່ມໆຢາກມາຫານີ້ ຖືວ່າບໍ່ວ່າງຮັບເນາະຊ່ວງນີ້. ໂດຍ. ດຽວນ້ອງບໍ່ໄດ້ຢາກໄປຫຼິ້ນໄປທ່ຽວແບບກັບໝູ່ກັບຄູ່ບໍ່ຊະນ້ອງຫຼ້າ? ກະຫຼິ້ນແຖວບ້ານ ຫຼິ້ນແຖວເຮືອນນັ້ນແຫຼະ. ໂດຍ ຢ້ານວ່າວາງແຜນໄປຫຼິ້ນບ່ອນຫັ້ນບ່ອນນີ້. ໂດຍ. ມີຢູ່ບໍ່? ຄິດໄວ້ໃນໃຈຢູ່ບໍ່? ກະຊິພາຍ່າໄປສົງພະຢູ່ວັດແບບນີ້ຫັ້ນນະ ຄືແຕ່ລະປີໄປ ຄືແບບມີປູ່ໄປນຳ ປີນີ້ກໍບໍ່ມີປູ່ ປູ່ເສຍແຕ່ເດືອນກ່ອນ ເພິ່ນກໍເຫງົາ. ແມ່ນ. ກໍເລີຍເອົາຫຼານໄປນຳເນາະ. ແມ່ນ. ຫຼານກໍພາຍ່າໄປສົງພະ ໄປນຳຄູ່ປີ. ປົກກະຕິນີ້ຊິໄປພ້ອມໜ້າພ້ອມຕາກັນເນາະ. ໂດຍ. ໂດຍ ແລະນ້ອງຝົນນີ້ນະ ມີເອື້ອຍ ມີອ້າຍ ມີນ້ອງບໍ່? ບໍ່ມີເອື້ອຍ ບໍ່ມີອ້າຍ ມີແຕ່ນ້ອງເດ້. ນ້ອງສາວນີ້ບໍ່? ໂດຍ. ຄົນດຽວນີ້? ກັບນ້ອງຊາຍຜູ້ໜຶ່ງ ເພິ່ນຮຽນຢູ່ ປ.5. ໂອ້ ຄືທາງນ້ອງນ້ຳຝົນນີ້ເປັນລູກກົກບໍ່? ໂດຍ. ລູກສາວຄົນກົກເນາະ. ຄົນແລກຄົນໂຕ. ໂດຍ ຖ້າວ່າມີສາມີນີ້ໄປຢູ່ນຳໄດ້ບໍ່ຊະນ້ອງຫຼ້າ? ໄດ້. ໄປຢູ່ໄດ້ເນາະ. ແລ້ວນ້ອງໄດ້ຮ່ຳຮຽນຈົບ ມ.7 ຄັກແນ່ບໍ່ນ້ອງຫຼ້າ? ບໍ່ຈົບຊ້ຳ ອອກກ່ອນ. ອອກຕອນ ມ.6. ອອກ ມ.6 ໂອ້ ເຫຼືອອີກປີດຽວ. ເປັນແນວໃດຄືວ່າບໍ່ຮຽນໃຫ້ຈົບນ້ອງລະ? ກໍມີບັນຫາກັບຄອບຄົວ ແບບເພິ່ນຜິດກັນເລື່ອງເງິນ ກໍອອກ ອອກມາຫາເງິນເອງ ໃຊ້ເອງ. ໂດຍ ພໍ່ແມ່ນ້ອງກໍຢູ່ຄົບເບິດລະຫວາ? ໂດຍ. ອາຊີບວຽກງານຂອງເພິ່ນເດຊະນ້ອງລະ? ແມ່ນ້ອງຂາຍເຄື່ອງຢູ່ໂຮງຮຽນມັດທະຍົມ. ພໍ່ໄປຂັບລົດ. ຖືວ່າເພິ່ນກໍມີວຽກມີງານຂອງເພິ່ນເນາະ. ໂດຍ. ໂດຍ ຄືນ້ອງນີ້ກໍເລີຍຕັດສິນໃຈອອກໂຮງຮຽນ. ໂດຍ ຫາເງິນ ເພາະວ່າມີນ້ອງອີກສອງຄົນຍັງຮຽນຢູ່ ກໍເລີຍປະໃຫ້ເພິ່ນຮຽນ. ກໍເລີຍຫາເງິນຊ່ວຍພໍ່ແມ່ເນາະ. ແບບ ໂດຍ ຫາເງິນໃຊ້ໂຕເອງນີ້ແຫຼະ ແບບບໍ່ເປັນພາລະເພິ່ນອີກ. ກໍຄືແບບວ່າທາງແມ່ກໍຫາລ້ຽງນ້ອງຕໍ່ເນາະ. ໂດຍ ຄັນມີກໍປ້ອນເພິ່ນ. ຖືວ່າເປັນຄວາມຄິດທີ່ດີ ແລ້ວກໍເກັ່ງແຮງເນາະສາວນົກ. ໂດຍ. ຫາເງິນສົ່ງລົດແດ່ ໃຊ້ຈ່າຍໂຕເອງແດ່ເນາະ. ລົດກໍເດືອນໜຶ່ງ 2 ລ້ານເນາະ ບາດນີ້. 1,983,000 ກໍສ່ຳສອງແລ້ວເນາະ. ໂດຍ ແມ່ນແຫຼະ. ເກືອບເນາະ. ສົມມຸດເຮົາລືມ ເຮົາເລີນໄປເນາະ ສົມມຸດວ່າເຮົາມີຖານໂຫດຫັ້ນນະ ກໍຕ້ອງ 2 ລ້ານຄືເກົ່າ ກໍຕ້ອງໄດ້ປັບແລ້ວວະ. ໂດຍ ປ້າເນາະ ຖືວ່າເປັນຜູ້ຍິງໂຕນ້ອຍໆ ກໍຖືວ່າແບບມີຄວາມຮັບຜິດຊອບສູງເນາະນ້ອງລະ. ໂດຍ. ຄືພໍ່ແມ່ນ້ອງນີ້ອາຍຸຈັກປີຊະ? ແມ່ປະມານ 30-40 40 ແລ້ວແມ່. ພໍ່ ໂດຍ 39. ໂອ້ ພໍ່ຫຼຸດແມ່. ໂດຍ ຖ້າວ່າມີລູກເຂີຍສັກ 50 ແບບນີ້ນະ ເພິ່ນຊິບໍ່ຕິບໍ່ນ້ອງລະ? ບໍ່ຕິດອກ ຄະແນນຮັກລູກເພິ່ນ. ໂດຍ ກໍຖືວ່າເລື່ອງພໍ່ແມ່ນີ້ອາດຈະບໍ່ມີບັນຫາເນາະ. ໂດຍ. ລູກມັກໃຜເພິ່ນກໍອາດຈະມັກນຳເນາະ. ໂດຍ. ໂດຍ ຄືທຸກມື້ນີ້ນ້ອງກໍຫາເງິນໃຊ້ຈ່າຍເອງນີ້ ນ້ອງສະເພາະໃຊ້ສ່ວນໂຕນີ້ເບິດເດືອນເທົ່າໃດນ້ອງລະ? ກໍບໍ່ຮູ້ຄືກັນ ບາງມື້ກໍຊື້ກິນມື້ລະ 20 ເຫຼືອມື້ 50 ບໍ່ໄດ້ຊື້ຫຼາຍ. ໂດຍ. ໂອ້. ກໍສ່ຳຊື້ກິນໂຕເອງ. ໂອ້ ນ້ອງບໍ່ໄດ້ໄປຫຼິ້ນໄປທ່ຽວທາງໃດບໍ່ຊະ? ຄັນວ່າມີດອງກໍໄດ້ໄປຢູ່ ມີດອງມີງານ. ກໍບໍ່ຢາກປິດຮ້ານຫຼາຍຫັ້ນນະ. ໂດຍ. ມັນກໍຂາດຄ່າລົດ. ໂອ້. ຄັນວ່ານ້ອງໄດ້ໄປຫຼິ້ນນີ້ກໍຕ້ອງໄດ້ເປີດຮ້ານກ່ອນແລ້ວເນາະ ຈຶ່ງໄດ້ໄປເນາະ. ຖ້າໄປຫຼິ້ນກໍຕ້ອງໄດ້ໄປ ກໍໄປສ່ຳນີ້ ຊ່ວງນີ້ ຕອນທັນໄດ້ເປີດ ຈັ່ງຊີ້ນະ. ໄປກໍໄປນັ່ງຫຼິ້ນຢູ່ນຳໝູ່ ຈັ່ງຊີ້ນະ ແປັບໜຶ່ງແລ້ວກໍມາ. ປະມານ 3-4 ໂມງແລ້ວກໍເລີຍມາເປີດຮ້ານ. ໂດຍ 3-4 ໂມງກໍມາເປີດຮ້ານ. ພໍດີພະນັກງານເພິ່ນເລີກເນາະ ຫຼືວ່ານ້ອງ ໂດຍ ນັກຮຽນເພິ່ນເລີກມາພໍດີ. ສ່ວນຫຼາຍແບບຕອນເຢັນໆແຫຼະ ມັນບໍ່ຮ້ອນ ແລ້ວເຂົາມັກມານັ່ງກິນ. ໂດຍ. ນັ່ງກິນຄາຮ້ານເລີຍ. ບາງຄົນກໍຊື້ເມືອ. ຖືວ່າມີໂຕະມີຕັ່ງໃຫ້ນັ່ງເນາະ. ໂດຍ. ສະແດງວ່າລຽບຮ້ອຍເບິດແລ້ວເນາະ ສາວລານ້ອຍ. ໂດຍ. ແລ້ວແບບວ່າ ແບບນ້ອງກໍແບບກາງຄ່ຳກາງຄືນແບບນີ້ ບໍ່ໄດ້ມັກໄປຫຼິ້ນໄປທ່ຽວບໍ່ນ້ອງລະ? ບໍ່ໄດ້ໄປ ແຕ່ປິດຮ້ານແລ້ວກໍນອນ. ແບບໃດ ແບບເຮົາບໍ່ມີເງິນບໍ່ ຫຼືວ່າຕັ້ງບໍ່ມັກໄປ? ເງິນກໍມີສ່ວນ ແຕ່ກໍຕັ້ງໃຈເກັບເງິນໄວ້ດີກວ່າ. ໂອ້ ຖືວ່າຄວາມຄິດ ບາງເທື່ອກໍໝູ່ມາຫຼິ້ນມາກິນ ກໍເຂົາເຈົ້າກໍມາຢູ່ຮ້ານກັນນະ. ກໍໄດ້ຄຸຍໄດ້ຫຍັງກັນຢູ່ເນາະ. ໂດຍ. ກໍຄືທີ່ແນ່ໆກໍຄືນ້ອງເປີດຮ້ານເນາະ. ໂດຍ. ໝູ່ຄູ່ເພິ່ນກໍຍັງມາອຸດໜູນ ຫຼືວ່າມາ ໂດຍ ນັ່ງກິນຢູ່ແຖວຮ້ານເຮົາເອງເນາະ. ໂດຍ. ບໍ່ໄປຫາກໍໄດ້ແບບຊີ້ນະ. ໂດຍ. ໂດຍ. ຖືວ່າມື້ນີ້ກໍໄດ້ອອກມາເປີດໃຈຄັ້ງແລກເນາະນ້ອງຫຼ້າເນາະ. ໂດຍ. ທີ່ວ່າໄດ້ອອກມາຫາຄົນໂອ້ຄົນລົມ ຫາຊູ້ຫາແຟນ ແບບວ່າລວມໆແລ້ວນີ້ ຄ່າໃຊ້ຈ່າຍນ້ອງແຕ່ລະເດືອນນີ້ ໄດ້ຈົດໄວ້ຢູ່ບໍ່ວ່າເດືອນນີ້ເບິດເທົ່ານີ້ເທົ່ານັ້ນ? ຄ່າໃຊ້ຈ່າຍກໍມີ ລົດກໍເດືອນລະ 2 ລ້ານ ເດືອນລະ 2 ລ້ານ ກໍຊື້ກິນແດ່ ກໍບໍ່ໄດ້ຈົດໄວ້. ແບບວ່າເສື້ອຜ້າໜ້າແພ ເຄື່ອງສຸກສຳອາງແບບນີ້ ນ້ອງໄດ້ຊື້ດຸບໍ່? ກໍຊື້ຢູ່ເທື່ອລະແສນສອງແສນ ຊື້ເທື່ອລະໜ້ອຍ. ເພາະວ່າມັນແພງເດ ດຽວນີ້ ໄປຊື້ບາດດຽວມັນກໍ 500,000 ແລ້ວເນາະ. ໂດຍ ແມ່ນແຫຼະ. ກໍເລີຍວ່າທະຍອຍຊື້ ແນວຖານະກໍຊື້ເທື່ອລະຊອງ. ໂອ້ ເບິດແລ້ວເຮົາກໍຕ້ອງໄດ້ໄປໃໝ່. ໂດຍ ແລ້ວເຮົາໄປຕະຫຼາດຄູ່ມື້ຢູ່ແລ້ວ. ໂດຍ. ຖືວ່ານ້ອງກໍບໍ່ໄດ້ແບບໃຊ້ເງິນຟຸມເຟືອຍເນາະ. ໂດຍ. ທຸກຢ່າງນີ້ແບບວ່າກ່ອນຊິຊື້ຫຍັງນີ້ຕ້ອງຄິດກ່ອນ. ໂດຍ. ວ່າອັນນີ້ສົມຄວນບໍ່ ອັນນີ້ເຮົາໃຊ້ເບິດຫຼືຍັງ. ໂດຍ. ໂດຍ ຖ້າມີຊູ້ມີແຟນ ໃນການໂອ້ລົມກັນນີ້ນະ ປະມານຈັກເດືອນນ້ອງຈັ່ງຊິແບບຕັດສິນໃຈຄົບຫາກັບເພິ່ນນີ້? ເດືອນໜຶ່ງ ຫຼືວ່າ 2 ເດືອນກໍໄດ້. ເດືອນໜຶ່ງຫາ 2 ເດືອນເນາະ ຖືວ່າແບບເບິ່ງເພິ່ນໄລຍະຊ່ວງນີ້ ຖ້າໝັ້ນໃຈແລ້ວກໍຕົກລົງເລີຍແມ່ນບໍ່? ໂດຍ. ອໍ ຖ້າວ່ານ້ອງຄຸຍຜູ້ບ່າວອາຍຸ 50 ແບບນີ້ນ້ອງລະ ແບບນ້ອງບັດພ້ອມສ້າງຄອບຄົວ 25 ຫາ 27 ເພິ່ນຊິຖ້ານ້ອງໄດ້ບໍ່ນ້ອງລະ? ນ້ອງກໍບໍ່ຮູ້. ຖ້າວ່າເພິ່ນນີ້ຂໍເວລາລົດລົງມານີ້ໄດ້ບໍ່? ໄດ້. ຫຼືວ່າເຮົາຊິໃຈອ່ອນໃຫ້ເຂົາແບບນີ້ຫັ້ນນະ. ໂດຍ ເພື່ອເຈີຄົນທີ່ແບບເພິ່ນດີກັບເຮົາເນາະ. ໂດຍ. ເພິ່ນມັກຮັກເຮົາແທ້ ອາດຊິໃຈອ່ອນລົດລົງມາ. ໂດຍ. ໂດຍ ໂດຍ ເນາະ ມື້ນີ້ກໍຖືວ່າເປັນຜູ້ຈົບຜູ້ງາມ ແບບເວລານ້ອງໄປຕະຫຼາດ ຫຼືວ່າໄປໃສມາໃສນີ້ ຜູ້ບ່າວບໍ່ໄດ້ແຊວບໍ່ໄດ້ຈີບບໍ່ນ້ອງລະ? ບໍ່. ບາງມື້ກໍຕື່ນແລ້ວກໍໄປເລີຍ ແລ້ວກໍຈັ່ງມາອາບນ້ຳ ແລ້ວຈັ່ງເປີດຮ້ານ. ບໍ່ໄດ້ແຕ່ງໂຕອີ່ຫຍັງ? ບໍ່. ໂດຍ. ໂອ້. ຄືນ້ອງໄປຕະຫຼາດນີ້ ໄປຕະຫຼາດເຊໂນພຸ້ນບໍ? ໂດຍ ບາງມື້ກໍໄປສະຫວັນ. ໂດຍ ແບບວ່າຜູ້ຈົບຜູ້ງາມແບບນ້ອງເນາະ ບາງທີ FC ເພິ່ນກໍບໍ່ຢາກເຊື່ອວ່າໂສດເນາະ ແຕ່ວ່ານ້ອງໂສດແທ້ບໍ່? ໂສດແທ້. ບໍ່ໄດ້ຕົວະເນາະ. ໂດຍ. ເພາະວ່າຜູ້ຈົບຜູ້ງາມເດ້ເນາະ. ໂດຍ. ຄວາມສູງນ້ອງເທົ່າໃດນ້ອງລະ? ໄດ້ແທກບໍ່? ບໍ່ຮູ້ຄືກັນ ບໍ່ໄດ້ແທກ. ນ້ຳໜັກເດ? ນ້ຳໜັກ 53 54. ໂດຍ ຖ້າວ່າຜູ້ບ່າວຊິເຂົ້າມາຈີບນ້ອງນີ້ ນ້ອງຊິເອົາຄົນສູງຄົນຕ່ຳຊະນ້ອງລະ? ຄົນສູງກວ່າ. ສູງກວ່າເນາະ. ໂດຍ ອັນນີ້ກໍຄືແບບວ່າມັກຄົນສູງກວ່ານ້ອງລະເນາະ. ໂດຍ. ສ່ຳກັນເດ ໄດ້ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ໂດຍ ຖືວ່າຖານະຄອບຄົວນ້ອງນີ້ກໍພໍຢູ່ພໍກິນບໍ່? ໂດຍ. ໄດ້ເຮັດໄຮ່ເຮັດນາຢູ່ບໍ່ຊະນ້ອງລະ? ເຮັດ ເຮັດຢູ່ບ້ານພໍ່. ໂອ້ ນ້ອງກໍດຳໄຮ່ດຳນາເປັນບໍ່? ເປັນ. ໂອ້ ບໍ່ໜ້າເຊື່ອເນາະ ສະໜຸກເນາະ. ໂດຍ ຜູ້ງາມປານນີ້ດຳນາກໍເປັນ. ໂດຍ ແລ້ວປີໜຶ່ງແບບໄດ້ເຂົ້າຈັກສອບຊະນ້ອງລະ? ເພິ່ນແບ່ງໃຫ້ປີລະ 10 ສອບ 10 ປາຍສອບ ເພາະວ່າກິນສີ່ຫ້າຄົນ. ກຸ້ມກິນບໍ່ນ້ອງລະ? ເຮັດນຳກັນຫຼາຍຄົນ. ໂອ້ ບໍ່ກຸ້ມກໍຊື້ເອົາວ່າ ພີ່ນ້ອງເພິ່ນກໍຫຼາຍຄົນແບບຊີ້ນະ. ໂດຍ ປັນກັນເນາະ. ໂດຍ. ໂອ້ ຖ້າວ່າບໍ່ກຸ້ມນີ້ກໍຖືວ່າຕ້ອງໄດ້ຊື້. ໂດຍ ໂດຍ ກໍມື້ນີ້ກໍຖືວ່າມາສຳພາດ ຫຼືວ່າມາເປີດໃຈໃຫ້ນ້ອງເປັນຄັ້ງແລກເນາະ. ໂດຍ. ມີແຕ່ວ່າໃຫ້ທາງນ້ອງສົມຮັກສົມຫວັງເນາະນ້ອງລະ. ໂດຍ. ໃຫ້ພົບພໍ້ຄົນດີໆເຂົ້າມາໃນຊີວິດເນາະ.